ຮັລໂຫຼ ຄລິບນີ້ຈະມາສອນການຖອນເງິນຈາກ Binance ເຂົ້າ OnePay. ກ່ອນອື່ນໝົດ ເຮົາຕ້ອງຄລິກຄຳວ່າ More. ຖອນເງິນທຸກຄັ້ງ ເຮົາຕ້ອງຄລິກໂຕ Transfer ເພື່ອຍ້າຍຈາກ Spot ໄປ Funding. ພໍຮອດໜ້ານີ້ແລ້ວ ເຮົາຕ້ອງກົດໂຕນີ້ເພື່ອໃຫ້ມັນເປັນ Spot to Funding ແລ້ວເຮົາມາປ່ຽນ BNB ເປັນ USDT ແລະ ກອກຈຳນວນເງິນທີ່ເຮົາຕ້ອງການຖອນໄດ້ເລີຍ. ແລ້ວກໍກົດ Confirm ແລ້ວມັນຈະເດ້ງມາໜ້ານີ້ໃຫ້ເຮົາກົດ P2P ແລະ ເຮົາເລືອກ Sell ເພື່ອທຳການຂາຍຫຼຽນ. ຈາກນັ້ນໃຫ້ເຮົາຊອກຮ້ານແລກປ່ຽນໃຫ້ເໝາະສົມກັບຈຳນວນເງິນທີ່ເຮົາຕ້ອງຖອນ ແລະ ເຮົາກໍເລືອກເປັນຮ້ານໂຕນີ້. ພໍຂຶ້ນຮອດໜ້ານີ້ແລ້ວ ໃຫ້ເຮົາຄລິກຄຳວ່າ All ແລ້ວກວດສອບເບິ່ງບັນຊີຂອງເຮົາວ່າຕົງກັບໂຕທີ່ເຮົາຕ້ອງການໃຫ້ເຂົ້າບັນຊີບໍ່. ພໍຖືກແລ້ວເຮົາກໍກົດ Order ເລີຍ. ຂັ້ນຕອນນີ້ແມ່ນໃຫ້ເຮົາແຊັດຫາທາງຮ້ານຕາມນີ້ເລີຍເດີທຸກຄົນ. ຫຼັງຈາກນັ້ນເຮົາລໍຖ້າສັກພັກໜຶ່ງ, ຖ້າເກີດວ່າເກີນ 5 ນາທີ ແມ່ນເຮົາສາມາດໂທຕິດຕໍ່ເພິ່ນໄດ້ ແລະ ຮ້ານນີ້ເພິ່ນເຮັດການໂອນເງິນໃຫ້ເຮົາບໍ່ຮອດ 2 ນາທີ. ແລ້ວໃຫ້ເຮົາກົດ Payment ຕໍ່ມາເລີຍ ແລະ ໂຕນີ້ແມ່ນໃຫ້ເຮົາເລືອກວ່າເຮົາໄດ້ຮັບການໂອນເງິນແລ້ວ. ຄລິກ Confirm ແລະ ແມ່ນໃຜທີ່ວ່າຜູກຜ່ານເມວ ຫຼື ເບີໂທ ຫຼື 2FA ແມ່ນໃຫ້ເຮົາໄປເອົາລະຫັດຕາມທີ່ເຮົາຜູກໄວ້ເລີຍ. ແລະ ຂັ້ນຕອນນີ້ເປັນການຖອນເງິນສຳເລັດຈາກ Binance ເຂົ້າ OnePay.